ອາກອນມູນຄ່າເພີ່ມນີ້ແມ່ນຫຍັງ? ແລະ ຕົກລົງແລ້ວນີ້ແມ່ນໃຜເປັນຜູ້ຈ່າຍ? ແມ່ນຮ້ານຄ້າບໍ່ເປັນຜູ້ຈ່າຍ ຫຼືວ່າຜູ້ບໍລິໂພກເປັນຜູ້ຈ່າຍ? ບັນດາທ່ານຫຼາຍທ່ານຄົງຈະຄິດວ່າເລື່ອງອາກອນນີ້ເປັນເລື່ອງທີ່ວ່າຍາກ, ເປັນເລື່ອງທີ່ວ່າເປັນຕິດພັນກັບຕົວເລກ ແລະກະເປັນໜ້າທີ່ພຽງແຕ່ບໍລິສັດໃຫຍ່ໆເທົ່ານັ້ນ. ແຕ່ວ່າໃນຄວາມເປັນຈິງແລ້ວ ອາກອນນີ້ແມ່ນເລື່ອງທີ່ວ່າໃກ້ຕົວພວກເຮົາຫຼາຍກວ່າທີ່ບັນດາທ່ານຄິດເນາະ. ເຊິ່ງວ່າມື້ນີ້ພວກເຮົາຈະມາໂອ້ລົມແບບເຂົ້າໃຈງ່າຍ ກ່ຽວກັບອາກອນອີກໜຶ່ງປະເພດທີ່ວ່າມີຄວາມຕິດພັນກັບຊີວິດປະຈຳວັນຂອງພວກເຮົາ, ນັ້ນກໍຄືອາກອນມູນຄ່າເພີ່ມ ຫຼື ຫຼາຍໆທ່ານອາດຈະຄຸ້ນຫູທີ່ມີຊື່ສັ້ນວ່າ ອມພ ຫຼືວ່າ ແວັດ ນັ້ນເອງເນາະ. ມີຄວາມສຳຄັນຕໍ່ກັບປະເທດ ແລະກະຕໍ່ກັບພວກເຮົາແນວໃດ? ເຊັ່ນເຄີຍ ມື້ນີ້ພວກເຮົາໄດ້ຮັບກຽດຈາກທ່ານຫົວໜ້າກົມສ່ວຍສາອາກອນເນາະ ໃນການໂອ້ລົມສົນທະນາຂອງພວກເຮົາໃນຄັ້ງນີ້ ທ່ານ ຄຳພັນ ພັນທຸລັກ. ເຊິ່ງວ່າກ່ອນອື່ນເນາະ ຢາກໃຫ້ທ່ານຊ່ວຍອະທິບາຍແບບງ່າຍໆວ່າ ອາກອນມູນຄ່າເພີ່ມນີ້ແມ່ນຫຍັງ? ແລະ ຕົກລົງແລ້ວນີ້ແມ່ນໃຜເປັນຜູ້ຈ່າຍ? ມັນແມ່ນຮ້ານຄ້າບໍ່ເປັນຜູ້ຈ່າຍ ຫຼືວ່າຜູ້ບໍລິໂພກເປັນຜູ້ຈ່າຍ ສຳລັບອາກອນມູນຄ່າເພີ່ມ? ບັນດາປະເທດໃນອ້ອມຂ້າງນີ້ກະຖືວ່າອາກອນນີ້ກະແມ່ນພັນທະໝົດສູ່ຄົນຫັ້ນແຫຼະເນາະ. ຢູ່ໃນນີ້ກະຄຳຖາມ ອາກອນມູນຄ່າເພີ່ມນີ້ແມ່ນຫຍັງເນາະ ແລ້ວກະໃຜເປັນຜູ້ຈ່າຍ ຖືວ່າເປັນຄຳຖາມທີ່ດີ ແລ້ວກະເປັນຄຳຖາມທີ່ຂ້າພະເຈົ້າຄິດວ່າພໍ່ແມ່ປະຊາຊົນ ສັງຄົມກໍຍັງຕັ້ງຄຳຖາມ ແລ້ວກໍຫຼາຍຄົນບໍ່ທັນເຂົ້າໃຈເນາະ. ຄວາມຈິງແລ້ວອາກອນມູນຄ່າເພີ່ມນີ້ແມ່ນເປັນອາກອນປະເພດເປັນທາງອ້ອມເນາະ, ເປັນອາກອນທາງອ້ອມຊະນິດໜຶ່ງ ເຊິ່ງເກັບນຳຜູ້ຊົມໃຊ້ ຫຼືວ່າເກັບນຳຜູ້ຊື້ ຜູ້ບໍລິການຫັ້ນ. ຍົກຕົວຢ່າງວ່າໄປຊື້ກາເຟອາເມຊອນຊະເນາະ, ພວກທ່ານກໍຊິເຫັນອັນນ່າ ບິນອອກມາ ຕົວຢ່າງວ່າຈອກໜຶ່ງ 15,000 ກີບ ກໍຈະເຫັນບວກອາກອນມູນຄ່າເພີ່ມ 10% ຢູ່ໃນບິນຫັ້ນ. ອັນນັ້ນແມ່ນຜູ້ຊົມໃຊ້ເປັນຜູ້ຈ່າຍເນາະ ຫຼືວ່າເປັນຜູ້ຊື້ເປັນຜູ້ຈ່າຍ, ອັນນີ້ແມ່ນອາກອນມູນຄ່າເພີ່ມ. ອາກອນມູນຄ່າເພີ່ມນີ້ ຜູ້ຊື້ເປັນຜູ້ຈ່າຍເນາະ ເພາະວ່າເປັນຜູ້ຊົມໃຊ້ສຸດທ້າຍ ຈຶ່ງຕ້ອງໄດ້ຈ່າຍ. ແລ້ວເງິນອາກອນນີ້ແມ່ນໃຜເປັນຜູ້ເກັບໃຫ້ ສຳລັບເອົາອາກອນມູນຄ່າເພີ່ມຕົວນີ້? ກົນໄກການຈ່າຍນີ້ເນາະ ແນ່ນອນແຫຼະ ຜູ້ຈ່າຍນີ້ກໍບໍ່ມີຄວາມໝັ້ນໃຈວ່າ ເອົາ ເງິນເຮົາຈ່າຍໄປແລ້ວນີ້ ຊິເຖິງພາກລັດແທ້ບໍ່ ທີ່ຈ່າຍໄປແລ້ວເນາະ. ຈ່າຍກໍແມ່ນຈ່າຍຜ່ານຮ້ານ ຜ່ານອັນບໍລິສັດຫັ້ນແຫຼະ, ເພາະວ່າຮ້ານຫັ້ນ ບໍລິສັດຫັ້ນຕ້ອງເຂົ້າສູ່ລະບົບອາກອນມູນຄ່າເພີ່ມ ເປັນຜູ້ເກັບນຳລູກຄ້າຫັ້ນ ເຈົ້າ ແລ້ວມາມອບໃຫ້ລັດເນາະ. ສະຫຼຸບລວມແລ້ວກໍຄື ອາກອນມູນຄ່າເພີ່ມນັ້ນກໍແມ່ນອາກອນທີ່ວ່າຜູ້ຊົມໃຊ້ສຸດທ້າຍເປັນຜູ້ຈ່າຍ, ໂດຍຮ້ານຄ້ານີ້ເປັນຜູ້ເກັບ ແລ້ວກໍນຳສົ່ງໃຫ້ກັບລັດຖະບານຂອງພວກເຮົາ.